ມາ ສະບາຍດີ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ. ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP. ປະມານ 2 ອາທິດປາຍເນາະ ບໍ່ໄດ້ລົງຄລິບຢູ່ນຳຜ່ານຊ່ອງລູກເຕົ້າ PKK ເນາະ. ມື້ນີ້ວັນທີ 31 ເນາະ ທ້າຍເດືອນເນາະ ກໍເລີຍມາລົງຄລິບ. ໂຕນີ້ເປັນຂອງລູກຄ້າຢູ່ທາງພາກເໜືອເດີ ແຕ່ວ່າຕອນນີ້ຫົນທາງກຳລັງສ້ອມແປງຢູ່ເນາະ ແຕ່ຝາກບໍ່ໄດ້ ກໍເລີຍລົງຄລິບໄປໃຫ້ເພິ່ນກ່ອນ. ໂຕນີ້ເປັນທັອບ A ເດີ ເພິ່ນສັ່ງເນາະ ເພິ່ນສັ່ງຊຸດຄອມໂບເນາະ ມີແຕ່ຊຸດເຟຣມ ແລ້ວກະເກັບສຽງລຳ ແລ້ວກະວາວເນາະ. ຖັງກັບກ່ອງເພິ່ນບໍ່ເອົາເນາະ ເພິ່ນມີແລ້ວ ເພິ່ນເອົາຕາມຊຸດນີ້ເລີຍເນາະ. ແຕ່ວ່າເຮົາຕິດກ່ອງ ຕິດຖັງສູບລົມໃຫ້ເພິ່ນ ເທສໃຫ້ເພິ່ນລຽບຮ້ອຍແລ້ວເນາະ ເພິ່ນເອົາຕາມນີ້ເລີຍເນາະ. ມີແຕ່ວາວ ໂຕນີ້ເປັນເລກ 24 ແຫວນເດີອ້າຍນ້ອງເດີ. ເລກ 24 ແຫວນຮ້ານເຮົາມີແລ້ວເດີ ຖ້າທ່ານໃດສົນໃຈກໍແມ່ນຕື່ມເງິນອີກ 900,000 ເນາະ. ຖ້າເປັນເລກ 24 ແຫວນ ແມ່ນໄດ້ຕື່ມເງິນອີກ 900,000 ເນາະ 900,000. ຫຼືວ່າທ່ານໃດຕັດງົບບໍ່ກໍໄດ້ ບໍ່ເອົາກໍໄດ້ ຖືວ່າຄັນທ່ານໃດຄິດວ່າບໍ່ຈຳເປັນກໍແມ່ນເອົາແຕ່ວາວກໍໄດ້ເນາະ ກໍຖືວ່າຕັດອອກນະ ຕອນນີ້ນະ. ອ້າຍນ້ອງຜູ້ທີ່ເຂົ້າມາໃໝ່ເດີ ຝາກກົດຕິດຕາມຊ່ອງ YouTube ເນາະ. ຕອນນີ້ຊ່ອງຂອງຮ້ານເຮົາມີສອງຊ່ອງເນາະ ມີຊ່ອງຮັກເຈເນາະ ຮັກເຈຫັ້ນ ແລ້ວກະຊ່ອງລູກຕອກ BKK ເນາະ. ຊ່ອງລູກຕອກ BKK ນີ້ຈະເປັນຊ່ອງຫຼັກເດີ. ຕອນນີ້ຮ້ານເຮົາມີຄົບເນາະ ບໍ່ວ່າຊິເປັນນອກຈາກລຸ້ນນີ້ແລ້ວ ແລ້ວກໍຍັງມີ M4 K2 ເນາະ Tactical Factor ເນາະ Dragon 09 ແລ້ວກະ M3 ເນາະ ແລ້ວກະຂອງນຳເຂົ້າກໍມີເນາະ ເປັນ FX Impact M4 ຂອງສະວີເດັນກໍມີເນາະ ຕອນນັ້ນເນາະ. ຖືວ່າໂຕນັ້ນເປັນແພງສຸດຢູ່ຮ້ານເຮົາເນາະ ລາຄາກໍປະມານແສນປາຍບາດໂຕນັ້ນເນາະ. ຕາມນີ້ເລີຍເດີ ຮູບຮ່າງລັກສະນະເນາະ. ໂຕນີ້ເປັນທັອບ A ເນາະ ກະທັດຮັດເນາະ ງານເປັນງານໄຊງ່ອນແທ້ເດີ ງານເປັນງານໄຊງ່ອນແທ້ໂຕນີ້ເນາະ. ເປັນປີ 2025 ເດີໂຕນີ້ເດີ ນີ້ເນາະ ເປັນປີ 2025 ເນາະ ໂມເດວ 2025 ເດີໂຕນີ້ເນາະ. ຫຼືຖ້າລາຄາເຕັມເນາະ ກ່ອງພ້ອມເນາະ ເອົາກ່ອງພ້ອມ ເອົາຖັງພ້ອມ ເປັນຖັງຄາບອນ ກ່ອງ BSA ເນາະ ລະແມ່ນ 12,500,000 ເດີ. ເຮົາແຈ້ງລາຄາເລີຍ ໄດ້ສູບໄດ້ຫຍັງພ້ອມ ຄົບຊຸດພ້ອມຍິງເນາະ. ຮ້ານເຮົາຈັດໂປພາຍໃນຮອດວັນທີ 3 ເດີ ວັນທີ 3 ທີ 4 ເນາະ ແຖມລູກໃຫ້ກັບໜຶ່ງເດີ ໃຫ້ໂຫຼໜຶ່ງເດີ ໂຫຼໜຶ່ງຖືກຢູ່ປະມານສາມກັບ. ລູກຄ້າທ່ານໃດທີ່ສັ່ງເຄື່ອງໄປແລ້ວເນາະ ສັ່ງປືນໄປແລ້ວ ແຕ່ວ່າຢາກໄດ້ລູກໄປໃສ່ຕື່ມ ກໍແມ່ນທາງຮ້ານເຮົາມີລູກແລ້ວເດີ. ຖືວ່າແມ່ພິມເຄື່ອງຈັກເຮົາ ເຄື່ອງຈັກໄຮໂດຣລິກເຮົາເນາະ ອັດລະບົບໄຮໂດຣລິກ ຖືວ່າມາຮອດລະເນາະ. ລູກຄ້າທ່ານໃດສົນໃຈກໍແມ່ນຕິດຕໍ່ມາທາງເບີໂທ WhatsApp ເດີ 95611869 ເນາະ. ແລ້ວກະມື້ນີ້ພິເສດເນາະ ເຮົາມີແມ່ພິມເນາະ ທີ່ບໍ່ໄດ້ໃຊ້ ສັ່ງມາໃໝ່ໆເລີຍເນາະ ແລ້ວບໍ່ທັນໄດ້ໃຊ້ເນາະ ພໍດີເຄື່ອງໄຮໂດຣລິກ ເຄື່ອງອັດໄຮໂດຣລິກມາຮອດເນາະ ແລ້ວເຮົາກໍບໍ່ໄດ້ໃຊ້ເລີຍເນາະ. ໂຕນີ້ເປັນ 10 ຮູສອງໜ້າເດີ ເບື້ອງລະ 10 ຮູເນາະ ພໍດີເປັນ 20 ເນາະ. ຈັບໃຫ້ເດີ ນີ້ເນາະ ດຽວຊິແກະໃຫ້ເບິ່ງເດີເນາະ ເພາະວ່າເອົາມາແຕ່ໂຮງງານໃໝ່ໆ ກໍບໍ່ທັນໄດ້ແກະເລີຍເນາະ. ໂຕນີ້ມີສາມເຂັມເດີ ໜຶ່ງເຂັມນຳ ແລ້ວກໍສອງເຂັມຕອກກະໂປງເນາະ ສຳລັບສາຍຕອກເນາະ ຜູ້ໃດທີ່ຢາກເອົາໄປຕໍ່ຍອດຕອກຂາຍກໍໄດ້ເນາະ ໂຕນີ້ເນາະ. ເພາະວ່າເປັນ 20 ຮູ ມື້ໜຶ່ງກໍໄດ້ຈຳນວນຫຼາຍເຕີບເນາະ. ຢາກເອົາໄປເຮັດວຽກເສີມເນາະ ຫາສ້າງລາຍໄດ້ເສີມ ກໍຖືວ່າໂຕນີ້ເນາະ ຕອບໂຈດເລີຍ ເພາະວ່າແຕ່ກ່ອນຮ້ານເຮົາບໍ່ມີເຄື່ອງອັດໄຮໂດຣລິກ ກໍໃຊ້ເຄື່ອງອັດນີ້ແຫຼະເນາະ ໃຊ້ເຄື່ອງກົດມືເນາະ ແລ້ວກໍແມ່ພິມລຸ້ນນີ້ເນາະ. ໂຕນີ້ແມ່ພິມເຮົາແຕ່ລະແມ່ທີ່ເອົາມາເນາະ ຖ້າຜູ້ໃດຕິດຕາມທາງຊ່ອງ ຕອນແລກໆ ຕອນທີ່ເຮົາຂາຍລູກເນາະ ແມ່ນແມ່ພິມທີ່ຜ່ານການເທສແລ້ວເດີ ລູກແມ່ນຜ່ານການເທສ ຜ່ານແລ້ວເດີລູກເດີ ບໍ່ແມ່ນວ່າແມ່ພິມໂລໆເລໆເດ້ເນາະ. ແມ່ພິມງາມເນາະ ຄວາມແຂງນີ້ຮັບປະກັນໃຫ້ເລີຍເນາະ. ນີ້ເນາະ ຍັງມີນ້ຳມັນຢູ່ເນາະ ຍັງໃໝ່ໆຢູ່ເນາະ. ນີ້ເນາະ ໂຕນີ້ເປັນ 10 ຮູສອງໜ້າເດີ. ຖ້າຊື້ມືໜຶ່ງໃໝ່ໆນີ້ 10 ປາຍເດ້ເນາະ ແຕ່ວ່າເຮົາຊິມາຂາຍເນາະ ບໍ່ໄດ້ໃຊ້ ຈົກໄວ້ກໍບໍ່ໄດ້ໃຊ້ ເພາະວ່າທາງຮ້ານເຮົາມີເຄື່ອງອັດໄຮໂດຣລິກແລ້ວເນາະ. ມັນຈະທັນສະໄໝກ່ອນເນາະ ລົດແຮງງານຄົນໄປຫຼາຍເຕີບເນາະ ແລ້ວກໍເລີຍວ່າສັ່ງມາແລ້ວບໍ່ທັນໄດ້ໃຊ້. ນີ້ໃຫ້ນ້ອງເບິ່ງເອົາເນາະ ກາບິກຟຸດກໍຍັງບໍ່ທັນໄດ້ລົບຊ້ຳເນາະ ບໍ່ທັນໄດ້ໃສ່ເລີຍເດີ ໂຕນີ້ເດີເນາະ. ໂຕນີ້ເຮົາຈະປ່ອຍອອກຢູ່ 8 ລ້ານ 5 ເດີ 8 ລ້ານ 5 ລູກຄ້າໄປຊື້ໃໝ່ແມ່ນ 10 ປາຍລ້ານເດ້ເນາະ ເຮົາສັ່ງເຂົ້າມາຕອນນັ້ນຖືກຢູ່ 11 ຕົກເປັນເງິນລາວ ຕອນນັ້ນເງິນເຟີ້ເດ້ເນາະ 11 ລ້ານ 8 ແສນເນາະ ແຕ່ວ່ານີ້ເຮົາຊິຂາຍແຕ່ 8 ລ້ານ 5 ແສນເດີ. ຜູ້ໃດຊິເອົາໄປຕໍ່ຍອດກໍເປັນສິບຫູສອງໜ້າ ຜູ້ໃດຊິເອົາໄປ ບໍ່ວ່າຊິເປັນຕອກໃຊ້ບໍ ຫຼືວ່າຊິເອົາໄປຕໍ່ຂາຍ ກໍແມ່ນສັ່ງໄດ້ເລີຍເດີ. ຂໍຂອບໃຈ.